ລາວບໍ່ໄດ້ຄ່ອຍຢູ່ ມາທາງໄທເຮົານີ້ກະ ເປີດນ້ຳໃສ່ບັດນີ້ ເປີດນ້ຳໃສ່ ກິນໝາກເຜັດ ກິນໝາກເຜັດກັບເຂົ້າເປົ່າໆນີ້ ຄືກິນຫຼາຍແທ້? ຫຶ? ບໍ່ ກິນກັບໝາກເຜັດຊິກໍຍັງເບິດເຂົ້ານີ້ກະເນາະ. ໂດຍ. ໂອ້ ໂຕ ນີ້ໃດບາດນີ້ ຊິເຮັດຫຍັງອີກລະ? ໜຶ້ງເຂົ້າ. ຊິໜຶ້ງເຂົ້າ. ໂດຍ. ເຈົ້າຢູ່ຜູ້ດຽວບໍ່? ໂດຍ. ໂຕ ພໍ່ກັບແມ່ໄປໃສຊັ້ນ? ໄປນັ້ນມັນນະ. ໄປຂົນມັນ? ໄປປູກມັນ. ໄປປູກມັນ. ໂດຍ. ເຈົ້າກໍເລີຍຊິໜຶ້ງເຂົ້າຖ້າ. ໂດຍ. ເນາະ ບໍ່ຕິດດອກອັນນີ້. ຈຸເປັນເຄີຍໜຶ້ງຢູ່ບໍ່ແຕ່ເກົ່ານະ? ເຄີຍຢູ່. ໂອ້ ຊິໜຶ້ງເຂົ້າພີ່ນ້ອງເນາະ. ໄປເບິດທຸກຄົນເນາະ ບໍ່ມີໃຜຢູ່ບໍ່? ຮະ? ບໍ່ມີໃຜຢູ່ເລີຍ. ແຕ່ລະຄົນໄປໃສນະ? ໄປເຮັດຫຍັງນະ? ໜ້າຈະຢາກໄປ ກຳລັງຈຸໄຟພີ່ນ້ອງ ຈຸບໍ່ໄດ້ ຊິໜຶ້ງເຂົ້າເນາະ. ມາພໍ້ອັນນ່າ ເພິ່ນກຳລັງຊິໜຶ້ງເຂົ້າ ພໍດີວ່າບຸນວ່າຊິໄປຫາໜໍ່ໄມ້ທາງໄທອີກກ່ອນເນາະ ກ່ອນຊິກັບໄປຢ້ຽມໄປຢາມອີກກ່ອນເນາະ. ແດດພີ່ນ້ອງ ຍາມແລງ ແດດສະຫວັດດີສ່ອງຕາ. ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນກັບນ້ອງ ຫຍັງລືມຊື່ແລ້ວແຫຼະພີ່ນ້ອງ ແລ່ນຫາກັບໄຟ ຈຸໄຟຢູ່ເນາະ. ໄປເຮືອນນ້ອງມາຍນ້ອງທາຍເນາະ. ນ້ອງມາຍນ້ອງທາຍມື້ນີ້ບໍ່ຮູ້ວ່າເພິ່ນຊິໄດ້ໄປຫາແຄມຫຼືບໍ່ເນາະ ມາຄ້າມາຂາຍຫຼືບໍ່ ຄືເປັນຊົງງຽບໆມື້ນີ້ພີ່ນ້ອງເອີຍເນາະ. ຢູ່ບໍ່ບຸ ຄືງຽບໆເບິດເລີຍ ສົງໄສທັນໄດ້ມາບໍ່ ຫຼືວ່າຈັ່ງໃດເນາະ. ເບິດຄອບຄົວເລີຍເນາະ ຍັງສະໝ້ອຍຢູ່ເລີຍພີ່ນ້ອງເອີຍ ສົງໄສຢ້ານບໍ່ຢູ່. ໂອ້ຍເນາະ ເອົາ ດຽວຈັ່ງໃດກະເບິ່ງນຳກັນເນາະ ຢູ່ບໍ່ບຸ. ໃສ ເອົາໂດນມັນບໍ່ບັດນີ້? ໂອ້ຍເນາະ ຊິຕິດຢູ່ບໍ່? ຮະ? ຕິດຢູ່ບໍ່ເດ້ບາດນີ້ເນາະ? ເຈົ້າໄປເອົານຳໃຜໄຟນະ? ກັບນ້ອງສັນຍາ. ບໍ່ ໃຜຢູ່ເຮືອນນັ້ນ? ຮະ? ອາຍະ. ອາຍະບໍ່? ເບິ່ງ ອັນນັ້ນເດ້ ມາຍກັບທາຍບໍ່ໄດ້ຢູ່ບໍ່? ໂດຍ. ລາວຢູ່ໃສ? ເຂົາໄປເອົາເຂັມ. ເອົາເຂັມຍັງບໍ່ທັນມາບໍ່? ແດດສ່ອງພີ່ນ້ອງເອີຍເນາະ ຍາມຕອນແລງ. ເບິ່ງທາງອັນນ່າ ນ້ອງເພິ່ນຊິໜຶ້ງເຂົ້າກ່ອນ ບໍ່ຮູ້ວ່າຊິຕິດຫຼືບໍ່ເນາະ. ມາພໍດີພໍ້ເພິ່ນພໍດີເນາະ ພໍ້ເພິ່ນກຳລັງໜຶ້ງເຂົ້າ. ແຕ່ວ່າຈຸໄຟຍັງບໍ່ຕິດ ແຕ່ວ່າຕຽມນ້ຳໄວ້ແລ້ວ. ໃຜໃຫ້ເຈົ້າໜຶ້ງນີ້ລູກ? ອີແມ່. ອີແມ່. ໂດຍ. ແມ່ບອກໃຫ້ໜຶ້ງເຂົ້າຖ້າ. ໂດຍ. ເອື້ອຍເດ້ຫະ? ເອື້ອຍໄປຫຼິ້ນເຮືອນສາວລະນ້ອຍ. ເອື້ອຍໄປຫຼິ້ນ. ໂດຍ. ອ້າວ ບາດນີ້ ມາສັນຍາເອົາ ເນາະ. ເອື້ອຍໄປຫຼິ້ນ ນ້ອງມາໜຶ້ງເຂົ້າຖ້າ. ອ້າວ ແນ່ ບໍ່ໄດ້ຊ້ຳບາດນີ້. ອ້າວ ແມ່ໃຫ້ລາວໜຶ້ງເຂົ້າຖ້າເນາະ. ເຈົ້າ. ຊິຕິດຢູ່ບໍ່? ຕິດ. ຫຶ? ຕິດ. ຕິດເນາະ. ໂອ້ຍ ບໍ່ພຸ້ງ ໂອ້ຍ ນະເຕະຢູ່ຕະລະ ໃຫ້ມາຕະ. ບໍ່ຕິດອັນນີ້. ໃຫ້ກັບໄຟມັນອອກແລ້ວບໍ່? ຫີນມັນອອກແລ້ວ. ມັນອອກແລ້ວນີ້. ຈະຕ້ອງໄປຫາເອົາອັນນັ້ນ ເອົາໄຟອັນນັ້ນມາໃສ່ອີກ ເອົາໂລ້ນຟືນມາຄຸໃສ່. ບໍ່ຊົງຊິໄດ້ໜຶ້ງດອກ ເບິ່ງແລ້ວຈຸໄຟຍັງບໍ່ໄດ້ຢູ່. ມັນອອກແລ້ວ ຫີນມັນອອກແລ້ວ. ມັນບໍ່ມີຫີນມັນແລ້ວ ຖ່ານໄຟນັ້ນ. ໄປຢືມຂອງອາຍະນະ ບໍ່ມີບໍ່? ມາ ບ່າວຊິຈຸໃຫ້ມາ. ໄປຢືມຂອງອາຍະໄປ ອັນຊິຂີດໃຫ້ມາ. ຢືມຂອງອາຍະເດີ. ມານ້ອງໄທຍັງບໍ່ທັນມາພີ່ນ້ອງເອີຍເນາະ. ຄ່ຳພຸ້ນຈັກເພິ່ນຊິມາ. ດຽວນະ ເບິ່ງທາງນີ້ໜຶ້ງເຂົ້າກ່ອນ. ຢູ່ຜູ້ດຽວເນາະ ແມ່ໃຫ້ໜຶ້ງເຂົ້າຖ້າ. ເດັກນ້ອຍເນາະ ຊ່ຳນີ້ແຫຼະພີ່ນ້ອງເອີຍ. ຍັງຈັກຊິໜຶ້ງເຂົ້າຖ້າພໍ່ຖ້າແມ່. ພໍດີແດດສ່ອງຕາເນາະ ຊິ 5 ໂມງແລ້ວນີ້ ແປັບດຽວ. ເພາະວ່າມື້ອື່ນກໍຊິເດີນທາງແລ້ວ ກໍເລີຍວ່າຊິແວະເຂົ້າມາເບິ່ງອີກກ່ອນມື້ນີ້ນະເນາະ. ເພິ່ນກໍບໍ່ຢູ່ຊ້ຳ ຍັງບໍ່ທັນມາຊ້ຳ ທັງພໍ່ທັງແມ່ເລີຍ ຕາເບິ່ງນີ້ເນາະ ໄປນີ້ຍັງບໍ່ທັນເຫັນໃຜເລີຍ ມີແຕ່ອາຍະ. ສົງໄສຢ້ານຈັກໜ້ອຍພຸ້ນແຫຼະ ເພິ່ນຊິມາເນາະ. ດຽວຖ້າກ່ອນແປັບໜຶ່ງພີ່ນ້ອງເອີຍ ຖ້າເອົາໄຟມາກ່ອນເນາະ. ໂຕເປັນກັບໄຟບໍ່ມີເນາະ ມີແຕ່ໂລ້ນຟືນອອກມາເປົ່າເອົາບໍ່? ເປົ່າເອົາ ເປົ່າເອົາຊັ້ນ. ເອີຍ ຫາອັນເປັນສ້ຽນນະມີບໍ່? ບໍ່ມີ. ອັນນີ້ໄປເອົາກ່ອງນະໄປຫຼ້າໄປ ກ່ອງນະໄປ ກະດາດນະໄປ ມາເປົ່າໃສ່ໄປ ໃຫ້ມັນລຸກ. ບໍ່ແມ່ນ ນັ້ນ ເປັນກ່ອງໝີ່ບໍ່? ກ່ອງຫຍັງນັ້ນ? ເປັນກ່ອງໝີ່ບໍ່ນັ້ນ? ນັ້ນແຫຼະ. ເອີ ມາສີກແລ້ວເປົ່າໃສ່ມັນຈຶ່ງຕິດ ຊັ້ນບໍ່ຕິດດອກ. ເບິ່ງ ໄຟຫີນມັນອອກແລ້ວ. ມີບໍ່ນ້ຳມັນລົດນະ? ເອົານ້ຳມັນລົດມາຫວດໃສ່. ມີບໍ່ເນາະ? ນ້ຳມັນພືດມີບໍ່? ບໍ່ມີ. ບໍ່ມີອີກ. ນ້ຳມັນອັນທອດໄຂ່ນະມີບໍ່? ບໍ່ມີ. ເອົາ ຫວີເອົາກໍໄດ້ນີ້ ຫວີເອົານີ້ ຫວີ ເອົາພາໝໍ້ນີ້ຫວີ ຫວີແຮງໂລດ ຫວີໄປຫວີມາ ດຽວມັນກໍຕິດດອກ. ເອີ ຫັ້ນເດ ມັນລຸກແລ້ວ ພໍ ເອົາຟືນສຸມໃສ່ບັດນີ້. ຢ່າເພິ່ງຕັ້ງ ໃຫ້ມັນຕິດກ່ອນແຫຼະ. ເອົາສຸມໄຟໃສ່ນີ້. ເອີ ເອົາໃສ່ໂລດ. ເອີ ນີ້ ໄຟຍັງບໍ່ທັນຕິດ ຍັງເອົາໝໍ້ໃສ່ເລີຍ. ພ້າວແລ້ວກະເດຍດິເນາະ. ເບິ່ງ ເລັ່ງດ່ວນດີໆນີ້. ຍາມຄ່ຳຍາມແລງ. ໃຫ້ມັນຕິດກ່ອນ ໃຫ້ມັນຕິດຟືນກ່ອນ ຍັງບໍ່ທັນຕິດຟືນຢູ່. ເອົາ ໃສ່ລະ ເຂົ້າໄປເອົາຢູ່ໃສ? ລາວໄປເອົາເຂົ້າຢູ່ໃສນະ? ຮະ? ບໍ່ອີກລະ ເຂົ້າຢູ່ເທິງພຸ້ນບໍ່? ປ້າໂທ້ ເນາະ. ຕົກເດ້ ລະວັງເດີ. ມາໃສ່ໝໍ້ໜຶ້ງເລີຍ. ມາພໍ້ ເພິ່ນກຳລັງຊິໜຶ້ງເຂົ້າ. ທຳມະດາເດ້ ໜຶ້ງເຂົ້າກໍເປັນເນາະ. ແຕ່ວ່າເພື່ອຊິຈຸໄຟແລ້ວກໍພໍດີ ອັນເບິດກັບໄຟກັບໜຶ່ງຍັງບໍ່ໄດ້. ບໍ່ລ້າງກ່ອນບໍ່ເຂົ້ານະ? ດຽວຈັ່ງລ້າງບໍ່? ເອີ ແລ້ວເປີດນ້ຳລ້າງໃສ່ອີກເນາະ ມັນຕ້ອງລ້າງກ່ອນ. ເຊີະໃສ່ໂລດ ບໍ່ແລ້ວເຈົ້າກໍລ້າງນຳຫຼັງ. ໃຫ້ສົ້ນສາຍນ້ຳ ເອົາມາເປີດນ້ຳໃສ່. ຕິດແລ້ວໄຟບັດນີ້ເນາະ. ໂອ້ ເອີ ໄດ້ແລ້ວ ມັນຕິດແລ້ວ. ໄມ້ທາຍັງບໍ່ມາເນາະ. ໂອ້ ໄປເອົາແຄມ ເຈົ້າບໍ່ໄດ້ໄປບໍ່ລະ? ບໍ່. ຮະ? ເຮົາບໍ່ມີແຄມ. ບໍ່ມີແຄມ? ໂດຍ. ເອົ້າ ແຕ່ເກົ່າໄດ້ຊະ? ແຕ່ເກົ່າກໍບໍ່ມີ. ເອົ້າ ແຕ່ເກົ່າວ່າໄປຫາຢູ່ ປີທີ່ແລ້ວຄືໄປຫາຢູ່ ປີນີ້ຄືບໍ່ໄດ້ໄປ? ເນາະ ກຳລັງເຊາະ ກຳລັງເຊາະ. ທາງນັ້ນກໍໜຶ້ງເຂົ້າຄືກັນເນາະ ແຕ່ຍັງບໍ່ທັນມາ ບໍ່ພໍ້ອີກມື້ນີ້ເນາະ. ໄປຕະຫຼອດເລີຍ ທາງນັ້ນກໍໄດ້ ຖືວ່າບໍ່ໄດ້ຄ່ອຍຢູ່ ມາທາງໄທເຮົານີ້ກະ ເປີດນ້ຳໃສ່ບັດນີ້ ເປີດນ້ຳໃສ່ ເຮັດຂະມຸກຂະມຸ້ນ. ເປີດນ້ຳໃສ່ອີກ. ບໍ່ມີກະຊາມບໍ່ ຈັ່ງມາຈັ່ງມື້ໜຶ່ງ? ບໍ່ມີ. ເອົ້າ ເນາະ ຊາມໝົດແຕກ ໝົດແຕກ. ໂດຍ. ເນາະ ປ່ອຍໃຫ້ແຕກໝົດຄັກແທ້. ເອົາ ໄປ ບາດນີ້ ຄັບ ຊຸບລົງ ເອົາເຂົ້າເຢັນມາໃສ່ບໍ່ບາດນີ້? ໃສ່ເຂົ້າເຢັນນຳແດ່ເນາະ. ຈົກເຂົ້າເຢັນໃສ່ບາດນີ້. ຈັກມັດໃສ່ເຂົ້າຍົງເຂົ້າເຢັນ. ກິນເບິດບໍ່ໜຶ້ງຕອນແລງນີ້? ກິນໝົດ. ໝົດ? ໂດຍ. ໄດ້ຫຍັງກິນກັບຈັ່ງກິນເບິດ? ກິນໝາກເຜັດ. ກິນໝາກເຜັດ? ໂດຍ. ກິນໝາກເຜັດກັບເຂົ້າເປົ່າໆນີ້? ໂດຍ. ຄືກິນຫຼາຍແທ້? ຫຶ? ບໍ່ ກິນກັບໝາກເຜັດຊິກໍຍັງເບິດເຂົ້ານີ້ກະເນາະ. ໂດຍ. ພິລຶກອີ່ຫຼີ. ຫ່ານຫຼົ່ນຊ້ຳ ຢ່າມັນຖິ້ມເລີຍ. ຕົກປຸໂລດ. ສຸມເຂົ້ານີ້ ໄຟນີ້ ມັນຈຶ່ງສຸກໄວ. ເນາະ ສຸມເຂົ້າ ສຸມເຂົ້າ ເພາະວ່າໄຟມັນມອນນານສຸກເດ້ນີ້ເນາະ. ນີ້ເນາະ ຕິດຟືນໂດນໃຫຍ່ ອັດໄວ້ບາດນີ້. ຮຽບຮ້ອຍເນາະ. ມີແຕ່ນັ່ງເຝົ້າບາດນີ້ ນັ່ງເຝົ້າ. ເບິ່ງໄປ ເບິ່ງທາງນັ້ນກ່ອນບາດນີ້ ເບິ່ງທາງອາຍະກ່ອນ ເປັນຈັ່ງໃດເນາະ. ບໍ່ໄດ້ແລ້ວນະ ມັນຕາຍ ມັນເພແລ້ວ ມັນຫຼຸດແລ້ວເນາະ. ເບິ່ງທາງນັ້ນກ່ອນເດີ. ໂອ້ ຕາກເປືອຢູ່ນີ້ເນາະ ອັນມື້ນັ້ນເດ້ນີ້ເນາະ. ຕາກເຕັມຢູ່ພີ່ນ້ອງເອີຍເນາະ. ເອົາເນາະ ເຮີ້ຍ ມາໄທ ຍັງບໍ່ທັນມາບໍ່? ຮະ? ໄດ້ຫຍັງມື້ນີ້ ໄດ້ຫຍັງມື້ນີ້? ເອົາແຄມ ໃສ່ແຄມນັ້ນ. ວ້າ ປະກາດເພິ່ນ ຄືເອົາມາຕາກໃນນີ້ນີ້ບໍ່? ຄືເອົາມາຕາກໃນນີ້ອາຍະ? ຕຳເຜັດ. ເນາະ ຫາກະມາບໍ່? ໂດຍ. ມາແຕ່ດົນແລ້ວ? ດົນແລ້ວ ໝົດແລ້ວ ປອກ ໄປຂາຍແລ້ວ. ໄປຂາຍແລ້ວ? ໂດຍ ໂດຍ ຂາຍເບິດແລ້ວ? ຂາຍໝົດແລ້ວ. ຄືຂາຍໄວແທ້ມື້ນີ້? ເຮົາເມືອ ແມ່ຂ້ອຍໄປຂາຍຢູ່ຫວຽດ ເຮົາບໍ່ໄດ້ໄປຂາຍ. ໄປກັບພໍ່ເຈົ້າບໍ່? ໄປກັບໝູ່. ຂອງເຈົ້າຂາຍມື້ນີ້ໄດ້ຈັກພັນ? ໄດ້ 120,000. 120,000 ຈັກໂລ? ໄດ້ 120,000 28. ອັນໂລມັນໄດ້ ກິໂລມັນນະ? ໄດ້ 16 ໂລ. ມື້ນັ້ນໄດ້ຈັກໂລມື້ນະ? ມື້ນັ້ນເຮົາໄດ້ 18 ມື້ນີ້ເຂົາຊື້ໂລ 8000 ອີກ ຂຶ້ນອີກ. ມື້ນັ້ນໄດ້ໂລ 7000. ໂດຍ. ໂອ້ ມື້ນັ້ນໂລ 7000 ເນາະ. ໂດຍ. ມື້ນີ້ໂລ 8000. ໂອ້ ມື້ນີ້ໄດ້ໂລແພງ ແຕ່ວ່າໄດ້ໜ້ອຍເນາະ. ໂດຍ. ອໍ ເຮົາມິກຫຼິ້ນແດ່ ໄປຫາມື້ນີ້ຫຼິ້ນກັບໝູ່ຫຼາຍຄົນໄປ. ບໍ່ ຍ່າງຫຼິ້ນແດ່. ໂດຍ ເປົານີ້ບໍ່ໄດ້ເຕັມ ເຮົາໃສ່ ເມື່ອຍຊ້ຳ. ໂດຍ. ທາຍເດ້ ທາຍຍັງບໍ່ໄດ້ມາ? ເຂົາຍັງບໍ່ໄດ້ມາ ຄາຢູ່ໃນວຽດ. ໄປພຸ້ນບໍ່? ໂດຍ. ອໍ ບໍ່ເຕັມນີ້ຊ້ຳບໍ່ມື້ນີ້? ບໍ່ໄດ້ເຕັມ. ໄດ້ສະຫວັດຊ່ຳນີ້ມັນເຕັມໂລດ ນີ້ຍັງບໍ່ເຕັມ. ອັນນີ້ເດ້ ອັນແຫ້ງນີ້ເດ້ຊະ ໄປຂາຍມື້ໃດນີ້? ເອົາ ມັນຫຼາຍປະມານ ໄດ້ເປົາໂຕໃຫຍ່ນັ້ນ ຫົກເປົາ ເຈັດເປົານັ້ນແຫຼະຊິຂາຍ. ອໍ ອັນນີ້ຂອງມື້ອັນລະບ່າວມາບໍ່ ຫຼືວ່າໂຕນັ້ນ? ໂຕນີ້ແຫຼະ ມັນແຫ້ງແລ້ວ ໂຕນັ້ນກໍແຫ້ງ. ໂຕນັ້ນຂອງມື້ໃດຊະນະ ອັນຕາກນະ ໂຕນັ້ນ? ມື້ວານນີ້. ມື້ວານ? ເອົາ ມື້ວານບໍ່ໄດ້ໄປ. ເອົາ ວານວັນທິດບໍ່ແມ່ນຕິ? ມື້ວານວັນທິດ ມື້ວັນເສົານັ້ນ. ມື້ວັນເສົາເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ກະຖືວ່າມາຫາມື້ນີ້ກໍເອົາໄປຂາຍແລ້ວເນາະ. ຂາຍແລ້ວ. ຂາຍຮຽບຮ້ອຍແລ້ວພີ່ນ້ອງເອີຍ. ຫຼາຍຄົນຊ່ອຍປອກ. ຫື? ໃຜຊ່ອຍປອກ? ເຈົ້າຂອງຊື້ນັ້ນ. ເຮົາປອກຢູ່ເຮືອນເຂົາ. ປອກມາແຕ່ພຸ້ນໄດ້ບໍ່? ໂດຍ. ມື້ອື່ນອີກໄປຫາ. ມື້ອື່ນອີກເນາະ. ໂດຍ. ໂດຍ ໂດຍ. ເອົາເນາະ ອັນນີ້ກໍຊິຕາກເຮັດຜັກບໍ່? ອີຫຍັງ? ເຮັດຜັກ. ເຮັດນ້ຳຜັກ. ໂດຍ. ຕຳເບິດກ້ານນີ້ບໍ່ນີ້ນະ? ໝົດຕົວນັ້ນແຫຼະເຂົາຕຳ. ຕຳເບິດເລີຍ? ໂດຍ. ມ້ວນໃສ່ແລ້ວກໍຕຳເລີຍ? ໂດຍ. ເຂົ້າບໍ່ນີ້ນະ? ເຂົ້າແລ້ວບັດນີ້? ໂດຍ. ເນາະ ມື້ນີ້ບໍ່ໄດ້ປອກຢູ່ນີ້ ມື້ນັ້ນພາກັນນັ່ງປອກຢູ່ນີ້. ໂດຍ. ໝົດເຂົາປອກແລ້ວ ຍັງຄັນນັ້ນແຫ້ງເຂົາປອກ. ພໍ່ກັບແມ່ໄປໃສນະ? ພໍ່ໄປຫຼິ້ນກະຕໍ້ແລ້ວ. ໄປຫຼິ້ນກະຕໍ້ແລ້ວ? ໂດຍ. ແມ່ໄປຂາຍຍັງທັນໄດ້ມາ? ໂດຍ. ພໍ່ຂ້ອຍໄປຮັບຈ້າງເຂົາ. ພໍ່ໄປຮັບຈ້າງ. ໂດຍ. ເອົາມາແລ້ວ ໄປຫຼິ້ນອີກ. ເອົາມາແລ້ວເລີຍໄປເຕະໝາກກະຕໍ້. ໂດຍ. ໂອ້ ຄັກແລ້ວເນາະ ແລ້ວເຕະໃສ ຊິໄປເຕະນຳນີ້? ນັ້ນຢູ່ຂ້າງ. ລາວຢູ່ຫັ້ນບໍ່? ໂດຍ. ຊິໄປເຕະໝາກກະຕໍ້ນຳນີ້. ຮະ? ເອົາ ອີ່ຫຼີໄດ໋ນີ້ ລົງໄປຫາຫຼິ້ນນຳເດີ. ໂດຍ. ເຕະໝາກກະຕໍ້ນີ້ເນາະ. ຈັກໜ້ອຍບ່າວຊຽງມາຫາເຈົ້າ ຢ່າຟ້າວໄປໃສເດີ. ໂດຍ. ຢ້ານເພິ່ນມາຫາບໍ່ເຫັນນະ ເພິ່ນມີແນວນະມື້ນີ້ນະເນາະ. ດຽວບ່າວຊຽງເພິ່ນມາຫາ ໄປອີກ ມື້ອື່ນຈັ່ງໄປເນາະ. ໂດຍ. ມື້ອື່ນຄືກັນ ຂາຍຢູ່ວຽດ ຂາຍຢູ່ເທວານີ້. ຫື? ມື້ອື່ນ. ມື້ອື່ນນະ? ໂດຍ. ບໍ່ໄດ້ໄປຂາຍຢູ່ວຽດ ຂາຍເທວານີ້ກໍໄດ້. ໂດຍ. ມື້ນັ້ນເຮົາໄດ້ປະມານ 130,000 135,000. ມື້ນີ້ບໍ່ໄດ້ຫຼາຍແລ້ວ ມີຫຼິ້ນມ່ວນ ຫຼິ້ນນຳໝູ່. ໂດຍ. ຫຼາຍຄົນໄປ. ຍັງມັດດຽວກໍມັນເຕັມແລ້ວເປົາ. ມັດໜຶ່ງກໍເຕັມເປົາເນາະ. ມື້ອື່ນກ່ອນ ຂ້ອຍຊິໄດ້ຮອບໄດ້ 150,000 ນີ້ແຫຼະ ຂ້ອຍຊິຫາມື້ອື່ນ. ມື້ນີ້? ໂດຍ. ຊິໄດ້ 150,000 ເລີຍ? ໂດຍ. ໄດ້ເຮັດວຽກກໍຮອດວັນເສົານີ້ແຫຼະຊິພັກຜ່ອນ. ວັນທິດນີ້ພັກຜ່ອນ. ຮອດວັນເສົາວັນທິດເລີຍເນາະ. ໂດຍ. ຂ້ອຍຊິຮວມໃຫ້ໄດ້ປະມານ 100,000. 1,000,000 ກໍໄດ້ ເຮົາຊິຮວມໝົດນັ້ນ ຊິຊື້ເຂົ້າກິນ. ຊິຮວມໃຫ້ມັນຮອດ 1,000,000. ໂດຍ. ນີ້ໄດ້ແຕ່ 400,000. ບໍ່? ໂດຍ. ເນາະ ກະເປົາຫຍັງຈະຕັ້ງນັ້ນນະ ມີຫຍັງກັນນັ້ນ? ບໍ່ຮູ້ຄືກັນ. ຂອງໃຜ? ເອົາເມືອ ບໍ່ຮູ້. ຮະ? ແລະເມື່ອຍ ເບິ່ງໂທລະສັບກ່ອນ. ບໍ່ແມ່ນຂອງເຈົ້າຕິໂຕນີ້? ໃຜ? ເຂົ້າບໍ່? ເສື້ອຜ້າ. ເອີ ຄິດວ່າເຂົ້ານະ. ໜຶ້ງເຂົ້າແລ້ວຮຽບຮ້ອຍແລ້ວເນາະ. ແລ້ວ ແລ້ວມີຕູ້ໜຶ່ງ. ມີຕູ້ໜຶ່ງ. ນ້ອງເພິ່ນຫາກະມາແຕ່ຫາຂອງຄ້າຂອງຂາຍ ເສື້ອຜ້າໜ້າແພກໍຍັງບໍ່ໄດ້ປ່ຽນຢູ່ເນາະ. ຍັງ. ຂີ່ລົດອີ່ຫ້າງນີ້ແຫຼະນີ້ເນາະ. ເກີບເຈົ້າບໍ່ໃສ່ນີ້? ເພາະເຮົາໃສ່ລົດນີ້ມັນຍາກ. ມັນຍາກ. ຫົດຜັກ ຫົດໝາກແຕງ. ໂອ້ ໃນມະເຂືອຫຼົ່ນບໍ່ນີ້ນະ? ເອົາໄປປູກ ເອົາໄປປູກໂລດນີ້. ເອົາ ມັນມັກອັນນີ້ ຜັກຄົນຫຍ້າ ໝາກແຕງນີ້ ໂອ້ຍເນາະ ງາມເນາະ ໝາກແຕງເຈົ້ານີ້ເນາະ. ຈັກໜ້ອຍກໍໄດ້ກິນແລ້ວ ໃກ້ຊິໄດ້ກິນແລ້ວນີ້. ລະບ່າວມາມື້ໜ້າເຂົາຊິເອົາໃຫ້. ໂດຍ ຊິໄດ້ກິນແລ້ວ ຊິໄດ້ກິນແລ້ວນີ້. ມີຜັກມີຫຍ້າ ຢູ່ນຳ ແນວນີ້ແໝເນາະ ຈັ່ງພໍໄດ້ໃສ່ຈຸໃສ່ແຈ່ວນີ້. ມັນແຊບ ຜັກຫຍັງຊະໂຕນີ້? ບໍ່ຮູ້ຄືກັນ. ຫຶ? ບໍ່ຮູ້. ຜັກອັນນັ້ນບໍ່? ຜັກອັນຄືຜັກບົວຫັ້ນບໍ່? ໂດຍ. ອັນນີ້ໝາກອຶລະວະນີ້? ໝາກອຶໂຕນັ້ນ. ໝາກຖົ່ວ ຖົ່ວ ໝາກແຕງ ໂຕນີ້ໃກ້ແລ້ວ ໃກ້ຈະໄດ້ກິນແລ້ວນີ້. ຢູ່ນັ້ນຜັກກາດເຮົາປູກ. ຮະ? ທາງນັ້ນຜັກກາດ. ຜັກກາດບໍ່? ສວນຂ້າງນັ້ນເຮົາປູກ. ຢູ່ນຳຫ້ວຍກໍເຮົາປູກໝົດ. ຢູ່ນຳຫ້ວຍກໍປູກຄືກັນ. ເນາະ ຫົດ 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 ຫົດ. ໂຕນີ້ຍັງບໍ່ໄດ້ແກະເດ້ ໂຕນີ້ນະ. ຍັງ. ໃຫ້ມັນແຫ້ງກ່ອນບໍ່ ຈັ່ງແກະນະ? ມັນແຫ້ງກ່ອນ. ມັນແຫ້ງນະແກະງ່າຍບໍ່? ອັນນີ້ມັນທັນໄດ້ແກະເນາະ ທັນໄດ້ປອກ ແຕ່ວ່າຕາກກ່ອນ. ໂອ້ ມັນ ພີ່ນ້ອງເອີຍ ເພິ່ນກຳລັງປູກເນາະ ແມ່ຂອງສາວນ້ຳເພິ່ນປູກມັນ ລຸກກົວໆຢູ່ ລູກສາວຫຼ້າລາວໜຶ້ງເຂົ້າຖ້າເນາະ. ໂອ້ ທາງນັ້ນປູກມັນຢູ່ ຫຼາຍເດ້ເນາະ ມັນລາວກໍໄດ້ ແຕ່ລະປີເນາະ ຍົກລ່ອງໃໝ່ ປູກໃໝ່ເນາະ. ງາມເລີຍເດ້. ຫຶ? ມັນປູກໝົດເລີຍ. ໂຕນີ້ມັນງາມ ໂຕນີ້ໃສ່ຂີ້ຝຸ່ນແລ້ວຫວາ? ໃສ່ຂີ້ຝຸ່ນບໍ່? ມີຜັກກະແຍງ ແຕ່ວ່າບໍ່ແມ່ນຜັກກະແຍງ ອັນວ່າອັນຄືບ້ານເຮົານີ້ນະ. ມີແກງໜໍ່ໄມ້ນັ້ນແຊບ. ມື້ເຊົ້າກ່ອນຊິໄປຫາໜໍ່ໄມ້ຊິແກງ. ວັນເສົາຍັງພໍໄດ້ກິນຢູ່ ຄຳຫາກິນນີ້ເນາະ. ເນາະ ປະມານວັນເສົານັ້ນລະໄປເອົາໝາກເຜັດແລ້ວ. ມື້ອື່ນນະບ່າວກໍເມືອແລ້ວ. ບໍ່ມີຂອງຝາກໃຫ້ລະບ່າວ. ໂດຍ ບໍ່ເປັນຫຍັງລູກ ມີແຕ່ວ່າມື້ອື່ນເມືອລະ ມື້ນີ້ບ່າວກໍເລີຍ ແທ້ມື້ອື່ນ ເຂົ້າມາຢ້ຽມມາຢາມກ່ອນກັບເນາະ ເຂົ້າມາເບິ່ງນີ້ແຫຼະ. ແຕ່ວ່າເອົາເມືອມື້ອື່ນ. ໂດຍ ເດີນທາງໄປ ມາເບິ່ງ ມາເບິ່ງຄວາມຂະຫຍັນນີ້ແຫຼະເນາະ ຂະຫຍັນຄືເກົ່າພີ່ນ້ອງເອີຍ. ຂາຍແລ້ວມື້ນີ້ ຂາຍຮຽບຮ້ອຍແລ້ວມື້ນີ້. ບໍ່ໄດ້ໄປເຮັດວຽກສົ່ງໃຫ້ເຂົາກໍໄດ້ແລ້ວລ້ານໜຶ່ງ. ຮະ? ພໍແມ່ນ ຊ່ວງນີ້ຍັງບໍ່ໄດ້ລ້ານໜຶ່ງ. ອໍ ຄັນບໍ່ໄດ້ໄປສົ່ງແຮງນີ້ໄດ້ລ້ານໜຶ່ງບໍ່? ເຂົາບໍ່ຮູ້ກັນ ຖ້າຫາກັນໝົດແຄມນັ້ນແຫຼະ. ເທົ່າແຄມມັນເບິດກ່ອນເນາະ. ແຄມມັນເບິດ ແຄມມັນແບບວ່າໃຫຍ່ອອກດອກແບບນັ້ນນະ ຈັ່ງຢຸດໄປຫາເນາະ ເພາະວ່າຊ່ວງນີ້ມັນກຳລັງອອກ ພໍໄດ້ຂາຍ ກໍຖືວ່າລາຄາແພງຢູ່ເດ້ເນາະ ໄປຫາມາຂາຍກໍໄດ້. ແຕ່ວ່າເຮົາຕ້ອງຕາກກ່ອນ ເພິ່ນເຮັດໄມ້ພອຍຂາຍເນາະ. ສົ່ງຂາຍພຸ້ນແຫຼະ ຕະຫຼາດພະດີ ຕະຫຼາດໃຫຍ່. ໄປ ໄປຈ້ະ. ທາງນັ້ນກໍຍັງ. ຕົວນີ້ກໍຫົດຢູ່ບໍ່? ຫົດໝົດ ໝົດແລ້ວວ່າ ເພິ່ນເຮົາກິນໝົດ. ໃຫ້ມັນເບິດແລ້ວເດ້. ມີຫົດຫຍັງຕົວນີ້? ຫົດຜັກຕົວນີ້ ຜັກຕົວນີ້ ຕົວນັ້ນເນາະ. ຕົວນີ້ບໍ່ງາມ ຕົວນີ້ເນາະ. ຜັກບົວກໍພໍໄດ້ກິນຢູ່. ມັນເປັນຫົວແລ້ວບໍ່ ມັນນະ ມັນຕົ້ນນະ ມັນແກ້ວນະ? ຮະ? ບໍ່ ຢູ່ກິນ ບໍ່ ມັນເປັນຫົວຢູ່ບໍ່? ມັນແກ້ວນະ ມັນແກ້ວນະ. ຍັງບໍ່ຮູ້ ຍັງບໍ່ຮູ້ບໍ່? ຂ້ອຍຊິເອົາກິນແຫຼະ ຂ້ອຍຊິຕົ້ມໝີ່ແຫຼະແຊບ. ປຶບ ຕົວນີ້ແມ່ເຮົາປູກຕົວນີ້ ບໍ່? ເຮົາປູກມື້ດຽວ ໂຕນັ້ນນ້ອງພາຍປູກ. ນີ້ອັນງາມໆນີ້. ນີ້ໂຕນີ້ ນີ້ເຮົາປູກໂຕນີ້ ບໍ່ ເຮົາປູກມື້ດຽວຄືກັນ. ມື້ດຽວກັນ ງາມເນາະຂອງເຈົ້າເນາະ. ພໍກິນແລ້ວນີ້. ວ່າກິນເຂົາຈະເອົາໃຫ້. ບໍ່ ກິນ. ນີ້ກົກກະທັນ ບ່າວຈັນຊື້ມານີ້ເນາະ. ໂດຍ ກົກໝາກກະທັນໃຫຍ່ເດ້ນີ້ພີ່ນ້ອງ ຫຼືວ່າພຸດຊາເນາະ. ນີ້ໝົດເຮົາເອົາແລ້ວ ຜັກກາດເຮົາ. ເອົາກິນນີ້ ເອົານີ້. ໂອ້ ໂອ້ ເປັນໜາມເອີຍ ຜັກອັນນີ້ ຜັກເສີມ ເກັບໄປເຖີເນາະ. ກົກໝາກທັນອີກປີໜຶ່ງກໍໄດ້ກິນແລ້ວນີ້ ເລີ່ມໃຫຍ່ລະ. ໜ້ອຍໄດ້ກິນແລ້ວ. ປີນີ້ ໜ້ອຍກໍໄດ້ກິນລະເນາະ. ໄປຕຳນາງລອງນັ້ນອີກ. ໂດຍ. ໃນນັ້ນເລີຍ. ອັນນີ້ກົກໝາກຍົມ ອັນຊື້ກັນບໍ່ນີ້ ແມ່ນບໍ່? ພໍ່ ໝາກຖົ່ວ. ຖົ່ວໄຮ່ນີ້ນະ. ນີ້ໝາກແຕງ. ນີ້ມັນເຮົາປູກ. ມັນຕົ້ນ. ໂດຍ ມັນໂຕກິນນະວ່າໂຕນີ້ນະ. ໂດຍ ມັນຈະກິນນັ້ນນະ. ມັນຈະອອກທາງໃດ? ບໍ່ມີທາງອອກ. ອອກໄດ້ບໍ່ໝ່ອງ? ອອກໄດ້ ນີ້ທາງເຂົາອອກພີ້. ຕັກນ້ຳເນາະ. ໂດຍ ຕັກນ້ຳເອົາໂຕນີ້. ຕົກນ້ຳໄດ້ອີກໜ່ອຍ. ປາໃຫຍ່ແລ້ວບໍ່ປາ? ໂອ້ ຮະ? ບໍ່ຮູ້ວ່າໃຫຍ່ຫຼືບໍ່ໃຫຍ່. ອີກຈັກໜ່ອຍກໍບົກເດ້ນີ້ ບໍ່ໄດ້ເຫິງເດ້ນີ້ເນາະ. ບໍ່ເຫິງດອກ. ຫົດຜັກຫົດຫຍ້າພີ່ນ້ອງເອີຍ. ໂຕນັ້ນບໍ່ມີຕິ? ເອົາເນາະ ກໍເຂົ້າມາກ່ອນກັບພີ່ນ້ອງເອີຍ ຢ້ານບໍ່ໄດ້ເຂົ້າມາຫາເພິ່ນອີກ ກໍເລີຍກັບເຂົ້າມາອີກມື້ນີ້. ເພາະເດີ ຫຼືວ່າຊິກັບແລ້ວ. ໂດຍ ໂດຍ ມີແຕ່ມື້ໜ້າມື້ໃນເດີ. ໂດຍ ເອົາ ເອົາ ຈັ່ງ ມື້ໜ້າກໍຊິໄປຫາໃຫ້ໜໍ່ໄມ້ກິນ. ໂດຍ ຈັກໜ່ອຍບ່າວຊຽງລາວເຂົ້າມາດອກ ລາວມີແນວຢູ່ເນາະ. ດຽວລາວເຂົ້າມາຫາ. ໂດຍ ໂດຍ ກິນໂລດເນາະ. ໄປລະບ່າວ ກັບເດີຊັ້ນເດີ. ໂດຍ ໂດຍ ຢູ່ດີມີແຮງເນາະ. ພໍ້ກັນໃໝ່ເຮົາ. ເດີນທາງປອດໄພເດີລະບ່າວ ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຄົນເຈັບຢ່າໄດ້ ຄົນໄຂ້ຢ່າມີ ປາດຖະໜາສິ່ງໃດໃຫ້ມີສິ່ງນັ້ນ ຂອບໃຈອີ່ຫຼີເດີລະບ່າວ. ໂດຍ ໂດຍ ໂອເຄເນາະ. ເອົາ ເອົາ ບ່າວບໍ່ໄດ້ຊື້ຫຍັງຊ້ຳມື້ນີ້ເດີ. ບ່າວບໍ່ໄດ້ຊື້ຫຍັງ ບອກໃຫ້ລະບ່າວເຮົາກໍດີໃຈນະ. ໂດຍ ເອົາ ໂຕນີ້ດຽວມັນແຫ້ງ ດຽວຈັ່ງໄປຂາຍ. ອັນນີ້ປີໜ້າກໍໄດ້ກິນແລ້ວນີ້ ກຳລັງຂຶ້ນນີ້ເນາະ ກຳລັງປົ່ງ. ອັນນີ້ອັນເວລາໄປສອນໄປຫຍັງອັນນີ້ນະ ພີ່ນ້ອງເອີຍເນາະ. ໄປໆ ຊະພີ່ນ້ອງ ອອກກ່ອນເນາະ. ຈັ່ງໃດກໍພົບເຈີກັນໃໝ່ເນາະ. ທາງນັ້ນກໍໜຶ້ງເຂົ້າ ຂຶ້ນອາຍແລ້ວບໍ່ບຸ ກົວໆຢູ່ທາງນັ້ນກໍ ເອີຍເນາະ ຈັກຄວາມຂະໜາດ ພີ່ນ້ອງເອີຍ. ໄປ ຈັ່ງໃດກໍພົບເຈີກັນໃໝ່. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ ຫຼືວ່າ FC ເດີ ພີ່ນ້ອງເນາະ ທີ່ເຂົ້າມາຕິດຕາມຮັບຊົມ. ໄປແລ້ວເດີພີ່ນ້ອງເນາະ ສະບາຍດີ. ໄປ ເບື່ອຢູ່ນີ້ກໍໄດ້ເນາະ.